ບົດສະຫຼຸບຂອງຂ້ອຍນີ້ ນີ້ ຂ້ອຍເຮັດແລ້ວ ແລ້ວນີ້ ເຫັນບໍ່? ນີ້ ໂອ້ ຂ້ອຍຄິດວ່າບໍ່ທັນໄດ້ເດືອນເລີຍ. ໂອ້ຍ ບໍ່ແມ່ນ ເຂົາວ່າໂຕນີ້ເປັນແຟຊັນ. ແຟຊັນ. ເຫັນບໍ່? ຍັງມີຮູບມາອີກບໍ່? ໃສຂອງເຈົ້ານະ? ໂອ້ ຂອງຂ້ອຍບໍ່ຕ້ອງເວົ້າເຖິງຜູ້ໃດ. ນີ້ ໂອ້ ມີໂປ້ອັນນັ້ນອີກ. ເອີ້ນວ່າສິ່ງໃໝ່ໆ. ໃສ ກຸ່ມເຮົາທີ່ອາຈານໃຫ້ໄປສະຫຼຸບ ສະຫຼຸບແລ້ວ? ສະຫຼຸບແລ້ວ. ຫົວຂໍ້ວ່າຈັ່ງໃດຄັນວ່າສະຫຼຸບ? ຫົວຂໍ້ແມ່ນການບໍລິການຕິດຕາມຜົນ ແລະ ການປະເມີນຜົນ. ແລ້ວມັນໝາຍເຖິງອີ່ຫຍັງທີ່ເວົ້າມາ? ບໍລິການຕິດຕາມຜົນ ແລະ ການປະເມີນຜົນນີ້ເປັນການທີ່ວ່າເຮົາໄປຊ່ວຍເຫຼືອນັກຮຽນຢູ່ໃນໂຮງຮຽນ ກໍຄືການແນະແນວໃນໂຮງຮຽນໄປແລ້ວຫັ້ນນະ ວ່າເພື່ອເປັນການກວດສອບວ່າການແນະແນວຂອງເຮົາຫັ້ນມັນໄດ້ຮັບຜົນຫຼາຍໜ້ອຍສ່ຳໃດ. ການຕິດຕາມນັກຮຽນ ເຮົາຄວນຕິດຕາມນັກຮຽນຢູ່ໃນຫ້ອງຫັ້ນໝົດຫຼືບໍ່ ຫຼືວ່າເຮົາຕິດຕາມນັກຮຽນໃນຂະນະທີ່ເຂົາເຈົ້າຮຽນ. ເຊັ່ນວ່າການຕິດຕາມນັກຮຽນ ບໍ່ວ່າຈະເປັນຄູອາຈານ ຫຼືວ່າພໍ່ແມ່ຜູ້ປົກຄອງກໍສາມາດຕິດຕາມຜົນຂອງນັກຮຽນໄດ້ຄືກັນ. ເວົ້າງ່າຍໆວ່າການຕິດຕາມຜົນນີ້ ມັນມີຜົນດີສຳລັບຜູ້ທີ່ວ່າຕິດຕາມ ແລະ ກະຕົວນັກຮຽນນຳເນາະ. ແລ້ວໃນຫົວຂໍ້ທີ່ເຮົາເວົ້ານີ້ນະ ມັນມີຈັກປະເດັນ? ຫົວຂໍ້ທີ່ເຮົາຈະເວົ້ານີ້ມັນມີສີ່ປະເດັນຫຼັກໆ ຄື ໜຶ່ງ ຈຸດມຸ່ງໝາຍຂອງການຕິດຕາມຜົນ, ແລ້ວສອງ ນັກຮຽນທີ່ໂຮງຮຽນຄວນຕິດຕາມ, ແລ້ວໂຕທີສາມກໍຄືວິທີການຕິດຕາມຜົນ, ແລ້ວໂຕສຸດທ້າຍກໍຄືໂຕທີສີ່ ແມ່ນການປະເມີນໂຄງການກິດຈະກຳ ແລະ ການແນະແນວ. ແລ້ວຫົວຂໍ້ທີ່ເຈົ້າໄປເຮັດເດ ໂຕຂອງເຈົ້ານະ ຂໍ້ໜຶ່ງ. ຫົວຂໍ້ຂອງຂ້ອຍ ຫົວຂໍ້ຂອງຂ້ອຍກໍຄືຈຸດມຸ່ງໝາຍຂອງການບໍລິການຕິດຕາມຜົນ. ແລ້ວອັນຈຸດມຸ່ງໝາຍຂອງການບໍລິການຕິດຕາມຜົນນີ້ ມັນຈະມີຫົວຂໍ້ ມີແປດຈຸດມຸ່ງໝາຍ ມີແປດຈຸດມຸ່ງໝາຍ. ກໍໜຶ່ງກໍຄືຂໍ້ມູນ ເພື່ອຫາຂໍ້ມູນຕ່າງໆກ່ຽວກັບຕົວຂອງນັກຮຽນ, ແລ້ວສອງມາກໍຄືເພື່ອຂໍ້ມູນຕ່າງໆຂອງນັກຮຽນ ມາໃຊ້ໃນການປະເມີນ ການແນະແນວ ແລະ ການປັບປຸງໂຄງການກ່ຽວກັບການຮຽນການສອນຂອງຄູອາຈານໃຫ້ດີຂຶ້ນ. ໂຕທີສາມກໍຄືກວດເບິ່ງວ່າ ກວດສອບເບິ່ງວ່ານັກຮຽນເກົ່າທີ່ວ່າຈົບໄປແລ້ວຫັ້ນ ເຂົາເຈົ້າໄດ້ປະກອບອາຊີບແລ້ວຫຼືບໍ່. ແລ້ວໂຕທີສີ່ ເພື່ອຕິດຕໍ່ນັກຮຽນທີ່ອອກໄປແລ້ວຫັ້ນນະ ເພື່ອເຮົາຈະຕິດຕາມເປັນໄລຍະສັ້ນໆ. ເວລາທີ່ເຮົາຕິດຕາມຫັ້ນອາດຈະເປັນ 1 ປີ 3 ປີ ຫຼື 5 ປີ. ມາວັນນີ້ກໍຂໍ້ຫ້າ ເພື່ອສົ່ງເສີມສາຍພົວພັນລະຫວ່າງນັກຮຽນກັບໂຮງຮຽນ ແລະ ຊຸມຊົນຕ່າງໆ. ຂໍ້ຫົກ ກໍເພື່ອຮວບຮວມຂໍ້ມູນກ່ຽວກັບວຽກງານອາຊີບຕ່າງໆ. ແລ້ວຂໍ້ທີເຈັດ ກໍເພື່ອຮູ້ຄວາມຄິດເຫັນຂອງນັກຮຽນເກົ່າກ່ຽວກັບການປັບປຸງໂຄງການຂອງການແນະແນວໃນໂຮງຮຽນ. ແລ້ວກໍຂໍ້ສຸດທ້າຍກໍຄືຂໍ້ທີແປດ ແມ່ນເພື່ອຈັດການບໍລິການໃຫ້ຄຳປຶກສານັກຮຽນເກົ່າຢູ່ໃນໂຮງຮຽນ. ສະແດງວ່າຂໍ້ທີໜຶ່ງມັນກໍມີຄວາມສຳຄັນ ແລະ ກໍມີຄຸນປະໂຫຍດຫຼາຍເນາະ. ແນ່ນອນ ມັນກໍມີຄຸນປະໂຫຍດແນ່ນອນແຫຼະເນາະ. ແລ້ວອັນຂໍ້ທີ່ເຈົ້າສະຫຼຸບເດ ຢູ່ໃສ? ນີ້ຂໍ້ທີ່ຂ້ອຍສະຫຼຸບ ເບິ່ງ ໂອ້ຍ ເຮັດໂຫດແທ້. ອັນນີ້ເຂົາເອີ້ນວ່າສະໄປເດີແມນ. ສະໄປເດີແມນ. ນີ້ຂໍ້ທີ່ຂ້ອຍສະຫຼຸບກໍຄືຂໍ້ສອງເນາະ. ຂໍ້ສອງກໍເປັນການທີ່ວ່ານັກຮຽນທີ່ທາງໂຮງຮຽນຄວນຈະຕິດຕາມຜົນເນາະ. ກໍຄືໃນຂໍ້ສອງມັນຈະມີຢູ່ສາມຢ່າງ ຫຼືວ່າສາມສິ່ງທີ່ຄວນຈະຕິດຕາມ. ໜຶ່ງກໍຄືນັກຮຽນທີ່ສຳເລັດການສຶກສາໄປແລ້ວເນາະ, ໝາຍເຖິງວ່ານັກຮຽນທີ່ວ່າເຂົາຈົບໄປແລ້ວນະ, ເຮົາຄວນຈະໄປຕິດຕາມວ່າເຂົາໄປເຮັດອາຊີບຫຍັງ, ເພາະວ່ານັກຮຽນທີ່ຈົບໄປແລ້ວ ບາງຄົນກໍໄປຮຽນຕໍ່, ບາງຄົນກໍໄປປະກອບອາຊີບ, ເຮົາກໍຢາກຮູ້ວ່າເຂົາໄປເຮັດອາຊີບ ຫຼືວ່າໄປຮຽນຕໍ່ຫຼືບໍ່ນະ. ແລະ ອັນທີສອງກໍຄືນັກຮຽນທີ່ອອກກາງປີ, ໝາຍເຖິງວ່າການທີ່ເຂົາຮຽນຢູ່ຫັ້ນແຫຼະ ເຂົາອອກໄປນະ, ເຮົາຄວນໄປຕິດຕາມເຂົາວ່າເຂົາໄປເຮັດວຽກ ຫຼືວ່າໄປຊ່ອຍຄອບຄົວເຮັດອີ່ຫຍັງຕ່າງໆຫັ້ນນະ, ເຮົາຄວນຈະໄປຕິດຕາມ. ແລະກະອັນທີສາມກໍຄືນັກຮຽນທີ່ຮຽນຢູ່ປັດຈຸບັນ ແຕ່ວ່າໄດ້ຮັບການແນະແນວໄປແລ້ວ ວ່າເຂົາຈະມີການປ່ຽນແປງຈາກການທີ່ວ່າບໍ່ທັນໄດ້ແນະແນວ ແລະໄດ້ຖືກແນະແນວແລ້ວ ຈະປ່ຽນແປງຈັ່ງໃດຫັ້ນນະ. ແຕ່ວ່າອັນທີສາມຈະເປັນການຕິດຕາມທີ່ວ່າງ່າຍ ເພາະວ່ານັກຮຽນຢູ່ກັບເຮົາປັດຈຸບັນນີ້ມີການຕິດຕໍ່ກັບອາຈານຢູ່ແລ້ວ. ແລ້ວຂໍ້ສາມເດ ເຈົ້າສະຫຼຸບແນວໃດ? ແລ້ວຂໍ້ສາມເດ ເຈົ້າສະຫຼຸບແນວໃດ? ຂໍ້ສາມຂ້ອຍ ເຈົ້າບໍ່ຕ້ອງຖາມເຖິງ ຂ້ອຍສະຫຼຸບສຸດຍອດ. ວ້າ ເຮັດໂຫດຄືປານສາຍສະດືເດັກນ້ອຍ. ໂອ້ ເຈົ້າກໍເວົ້າໂພດ. ອັນນີ້ເຂົາເອີ້ນຂີ້ກະເດືອນຕາຍແຫ້ງ. ເອົາ ແລ້ວໂຕທີ່ຄວາມໝາຍທີ່ວ່າຂຽນຢູ່ໃນ ມີຄວາມໝາຍວ່າຈັ່ງໃດ? ອັນກໍຂໍ້ທີສາມກໍຄືວ່າວິທີການຕິດຕາມຜົນເນາະ. ວິທີການຕິດຕາມຜົນນີ້ເຮົາຈະປະກອບມີຢູ່ເຈັດວິທີນຳກັນ. ອັນທີໜຶ່ງນີ້ແມ່ນຈັດຕັ້ງກຳມະການ. ກ ກຳມະການອາດຈະເປັນຄູ ຫຼືວ່າຜູ້ທີ່ຮັບຜິດຊອບການແນະເຮົາແຫຼະ. ອັນທີສອງກໍຄືກຳນົດຂອບເຂດຂອງການຕິດຕາມ ຫຼືວ່າເຮົາກຳນົດວ່າເຮົາຈະຕິດຕາມໃນຂອບເຂດໃດຫັ້ນນະ. ແລະ ອັນທີສາມແມ່ນການຕິດຕໍ່ຫາແຫຼ່ງຕ່າງໆ. ຕິດຕໍ່ຫາແຫຼ່ງຕ່າງໆ ຕົວນີ້ຄືວ່າຕິດຕໍ່ສະຖານທີ່ທີ່ຈະໃຫ້ຄວາມຊ່ວຍເຫຼືອໃນການຈັດການແນະແນວອີ່ຫຍັງນະ. ອັນທີສີ່ ອະທິບາຍເລື່ອງການຕິດຕາມຜົນໃຫ້ນັກຮຽນຟັງວ່າ ເຮົາຕິດຕາມຜົນນີ້ມັນເພື່ອຫຍັງ? ເພື່ອໃຫ້ນັກຮຽນເຂົ້າໃຈ ແລ້ວກະມີສ່ວນຮ່ວມໃນເຮົາ ແລ້ວກະເຮັດໃຫ້ເອົາຂໍ້ມູນຕົວນັ້ນນະມາໃສ່ກັບໂຄງການພັດທະນາໃຫ້ມັນດີຂຶ້ນ. ແລ້ວອັນທີຫ້າກໍຄື ວິເຄາະແຫຼ່ງທີ່ສາມາດໃຫ້ຄວາມຊ່ວຍເຫຼືອນັກຮຽນໄດ້. ວິເຄາະວ່າສະຖານທີ່ຕົວນັ້ນເຮົາສາມາດຈັດໄດ້ບໍ່? ມັນອຳນວຍຄວາມສະດວກບໍ່? ອັນທີຫົກ ກຳນົດວິທີໃນການຄົ້ນຫາຂໍ້ມູນ. ເຮົາຈະກຳນົດ ເຮົາຈະຄົ້ນແບບໃດ? ຈາກການສອບຖາມ ຫຼືວ່າການສຳຫຼວດອີ່ຫຍັງກໍວ່າໄປ. ແລ້ວອັນທີເຈັດ ກຳນົດໜ້າທີ່ໃຫ້ເຮັດແຕ່ລະໜ້າທີ່ນະ. ສົມມຸດວ່າເຮົາຢູ່ໃນງານການແນະແນວຂອງເຮົາເນາະ ເຮົາຈະກຳນົດຜູ້ນີ້ຮັບຜິດຊອບອັນນັ້ນ ຜູ້ນັ້ນຮັບຜິດຊອບອັນນີ້ນະ ກຳນົດໃຫ້ເຂົາໂດຍແບບວ່າບໍ່ໃຫ້ເຂົາມີບັນຫາກັນທີຫຼັງຫັ້ນນະ ກຳນົດໃຫ້ເຂົາຢ່າງຊັດເຈນ ເນາະ. ວິທີການແນະແນວໃນໂຮງຮຽນເນາະ ເຮົາຄວນຈະແນະແນວນັກຮຽນໃນລະດັບໃດ? ເຊັ່ນວ່າ ມ.5 ມ.6 ມ.7. ສ່ວນຫຼາຍກໍຊິເປັນລະດັບ ມ.ປາຍຂຶ້ນໄປແຫຼະ ເພາະວ່າເຂົາເຈົ້າຈະຈົບອອກໄປແລ້ວກໍໄປ ເຂົາເອີ້ນວ່າບາງຄົນກໍໄປຮຽນຕໍ່ເນາະ ບາງຄົນກໍໄປປະກອບອາຊີບນີ້ນະ ໃຫ້ເຂົາຮູ້ວ່າເຂົາຄວນຖະໜັດອັນໃດ ໄປເຮັດອັນໃດໃຫ້ມັນເໝາະສົມກັບເຂົາເອງ. ສ່ວນຫຼາຍກໍຈະເອົາລະດັບ ມ.ປາຍຂຶ້ນໄປເນາະ. ໃນຂໍ້ຕໍ່ໄປນີ້ເຈົ້າສະຫຼຸບຈັ່ງໃດ? ເດ້ ຂໍ້ຕໍ່ໄປຂອງຂ້ອຍກໍສະຫຼຸບແບບນີ້. ປາດໂທ້ ເປັນຕາຢ້ານເນາະ. ໂອ້ ຊ່ວງນີ້ອິນເລີບຫວາ ມີຫົວໃຈ ຫົວໃຈ. ແມ່ນໆ. ຄັກ. ຂໍ້ສີ່ເນາະ ກໍເປັນການປະເມີນໂຄງການ ກິດຈະກຳ ແລະ ບໍລິການແນະແນວ. ການປະເມີນໂຄງການ ກິດຈະກຳ ແລະ ການບໍລິການການແນະແນວ ໝາຍເຖິງການປະເມີນວ່າກິດຈະກຳ ຫຼື ຂະບວນການແນະແນວທີ່ໄດ້ປະຕິບັດມານັ້ນວ່າໄດ້ດຳເນີນການກິດຈະກຳຫັ້ນມີຄວາມເໝາະສົມແນວໃດ ແລະກະບັນລຸຈຸດປະສົງແຕ່ລະກິດຈະກຳທີ່ເຮົາເຮັດມາທັງໝົດຫຼືບໍ່. ແລ້ວກະເປັນການປະເມີນໂຄງການທັງໝົດໂດຍການສຳຫຼວດບໍ ຫຼືວ່າສອບຖາມບໍ ສອບຖາມຄວາມຄິດເຫັນຂອງການຈັດແນະແນວຫັ້ນນະ ວ່າມີປະສິດທິພາບຫຼາຍໜ້ອຍພຽງໃດສ່ຳໃດຫັ້ນນະ. ແລ້ວກະມີເງື່ອນໄຂທີ່ແຕກຕ່າງກັນໃນການຕັດສິນ ແລ້ວກະມີສອງເງື່ອນໄຂຫຼັກໆ ຄືເງື່ອນໄຂພາຍນອກ ແລ້ວກະເງື່ອນໄຂພາຍໃນ. ສະຫຼຸບແລ້ວເນາະ ບົດນີ້ມັນເວົ້າກ່ຽວກັບຫຍັງ? ໂດຍເນາະ ບົດນີ້ເນາະ ກໍຈະເວົ້າເຖິງກ່ຽວກັບສີ່ປະເດັນຫຼັກໆ ກໍຄື ໜຶ່ງ ກະຈຸດມຸ່ງໝາຍຂອງການບໍລິການຕິດຕາມຜົນ, ສອງ ນັກຮຽນທີ່ທາງໂຮງຮຽນຄວນຕິດຕາມ, ແລ້ວກະສາມ ວິທີການຕິດຕາມຜົນ, ແລ້ວກະຕົວສຸດທ້າຍກໍຄືຂໍ້ທີສີ່ ກະເວົ້າເຖິງກ່ຽວກັບການປະເມີນໂຄງການ ກິດຈະກຳ ແລະ ການແນະແນວ. ທັງສີ່ຢ່າງນີ້ມັນມີຄວາມສຳຄັນຫຼາຍ. ແມ່ນແນ່ເນາະ ເພາະວ່າມັນມີຄວາມສຳຄັນຫຼາຍ ເພາະວ່າໃນແຕ່ລະຫົວຂໍ້ມັນຈະເຮັດໃຫ້ເຮົາຮູ້ ແລະ ເຂົ້າໃຈຫຼາຍຂຶ້ນກ່ຽວກັບບໍລິການຕິດຕາມ ແລະ ການປະເມີນຜົນເນາະ. ອໍ ມັນເປັນຈັ່ງຊີ້ເນາະ ເຂົ້າໃຈແລ້ວ. ເຮົາເຂົ້າໃຈແລ້ວຫວາ? ເຂົ້າໃຈແລ້ວ ເຮົາກະເມືອຕິຫວາ ຫິວເຂົ້າແລ້ວ. ເອີ ຫິວເຂົ້າ. ເມືອ ເມືອ. ກິນເຂົ້າ.